າບທັກທາຍສະບາຍດີພໍ່ແມ່ພໍ່ລຸງ FC ທຸກທ່ານເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ລຸງເນາະ. ຫຼັງຈາກຫ່າງຫາຍໄປດົນພໍ່ລຸງເອີຍ. ສະບາຍດີປ້າລຸງ. ມາອີກອັນໜຶ່ງ ມາອີກ. ມື້ນີ້ເຮົາກໍຢູ່ຄົວຄືເກົ່າພໍ່ລຸງເອີຍ ເພາະວ່າ ຄົວມາອີກແລ້ວມື້ນີ້ນະ. ນີ້ ພວກເຮົາກໍຈະທຳການຍ່າງຊີ້ນພໍ່ລຸງເອີຍ ເມນູອາຫານເຊົ້າ. ເມນູອາຫານເຊົ້າເຮົາກໍຄືຍ່າງຊີ້ນ ແລ້ວກະຈະຕຳໝາກຖົ່ວເນາະ. ຕຳໝາກຖົ່ວຍາມມື້ເຊົ້າກັບບັນຍາກາດລົມເຢັນໆນະ. ຝົນກຳລັງຍຸບແຍບຍຸບແຍບຕົກ ຝົນຟ້າອາກາດຕົກແຕ່ມື້ວານນີ້ພໍ່ລຸງເອີຍ. ມື້ວານນີ້ກະຊ່ວງເຢັນໆພຸ້ນ ປະມານ 3-4 ໂມງຈັ່ງໄດ້ຢຸດ ວ່າຊັ້ນຊະ. ຈັ່ງໃດເດ້ ອາກາດທາງໃດນີ້ ທັກທາຍພູດຄຸຍກັນໄດ້ພໍ່ລຸງເອີຍ ເພາະວ່າບໍ່ໄດ້ຖ່າຍຄລິບເກືອບເດືອນໜຶ່ງເຕັມໆນະ ເພາະວ່າບໍ່ມີເວລາຖ່າຍ ແບບຈັກຊິຖ່າຍຫຍັງ ຕື່ນມາກໍເປັນຊົງລົງຊົງເລງ ແບບຟ້າວນຳວຽກນຳງານພຸ້ນແຫຼະ ເພາະວ່າເກັບເງິນເກັບຄຳແດ່. ຊ່ວງນີ້ກໍຢາກມິດໜ້າຝົນແດ່ ກໍງານຢາກຫຼາຍແດ່. ຢາກຫຼາຍແດ່ເນາະ ເພາະວ່າມັນກໍ ຝຸ່ນມັນກໍເລີ່ມເກາະລົດນະ ແບບເຂົາເຈົ້າກໍລ້າງນະຍາມນີ້ເນາະ ບໍ່ຄືຍາມຝົນນະ ຍາມຝົນແບບສ່ຳໃດສ່ຳໜຶ່ງກໍລຸຍເລີຍ ລ້າງແດ່ ແບບຜູ້ໄປທຳທຸລະນະ. ງຽບໆ ງຽບໆ ມາເດີ ກິນເຂົ້າເຊົ້ານຳກັນພຸ້ນເລີຍ ອາຫານເຊົ້າ ປີ້ງຊີ້ນ ຕຳໝາກຖົ່ວ ໂອ້ ສຸດຍອດ ຍົກໂປ້ໃຫ້ເລີຍ ເພາະວ່າເຮົາຍ່າງຊີ້ນແລ້ວກ່ອນຈັ່ງຊິຕຳໝາກຖົ່ວພຸ້ນເລີຍ. ກໍເຮົາຊິບໍ່ໄດ້ລົງແບບຄລິບໜຶ່ງ ແບບຖ່າຍແບບຍາວໆເລີຍນະ ປະມານ 18 ນາທີນີ້ແຫຼະ ແຕ່ມັນລົງບໍ່ໄດ້ພຸ້ນເລີຍ ບໍ່ໄດ້ລົງຢູທູບດົນແລ້ວ ມັນຕວດສອບອີ່ຫຍັງບໍ່ຜ່ານນີ້ແຫຼະ ຈັກມັນເປັນຫຍັງ ຈັກມັນ. ຕຳເລີຍແລ້ວໝາກຖົ່ວ ຊີ້ນຊິສຸກແລ້ວນະ. ຕຳໝາກຖົ່ວກິນກັບຍ່າງຊີ້ນ ສະເໜືອນເນາະ. ແມ່ນ. ນີ້ຕຳໝາກຖົ່ວ ໝາກເລັ່ນ ແລ້ວກໍ ມາເດີ ພໍ່ໃຫຍ່ແມ່ໃຫຍ່ FC ທຸກທ່ານ ເຂົ້າມາຮັບດູຮັບຊົມຊ່ອງບ່າວລຸງ ກິນເຂົ້າກັນເຊົ້ານຳກັນແຊບໆ. ປີ້ງຊີ້ນຕຳໝາກຖົ່ວ. ແມ່ນ ຕຳໝາກພິກແລ້ວຕຳໝາກຖົ່ວລົງ ຖົ່ວຜັກຍາວ. ກິນແບບຈຸໆເລີຍ ເຍີະໆໄປເລີຍ. ເບິ່ງກັນເບິ່ງ ແບບແຊບໆນະ ມັນແຊບເວີ. ກັນ ງານກຸງເທບກໍສ່ຳບ້ານເຮົາ ເຮັດກິນຫາກິນຄືກັນ ເຮັດກິນເອງ ສູ່ກິນເອງ. ນັ້ນແຫຼະ ເຮັດ ຽວກໍຫາໄປ. ຕື່ນມາຍ່າງໄປຊື້ກັບເຂົ້າຢູ່ຕະຫຼາດແຕ່ເຊົ້າແຕ່ເດິກ ເຂົ້າມາຊິໄດ້ເຮັດກິນ. 4-5 ໂມງເນາະ. ແມ່ນ 5 ໂມງຕື່ນແຕ່ລະມື້. ຕຳແບບແຕກໆອອກຈັກໜ່ອຍ ຕຳແຫຼກ ມັນຕຳໝຸ່ນຫຼາຍ ມັນບໍ່ແຊບ. ນີ້ຕຳປະມານນີ້ພີ່ນ້ອງເອີຍ. ຕາມໄປດ້ວຍມະເຂືອເທດ. ເຂືອເທດ. ສາມສ່ຽງກໍໄດ້ ສາມສ່ຽງກໍໄດ້ພໍ. ເອີ້ນໝາກເລັ່ນ. ຕາມໄປດ້ວຍປາຮ້າແຊບ ແຊບເວີພີ່ນ້ອງເອີຍ ແຊບຫຼາຍ ກັບ ປາຮ້າຕາມີຫຼຽນ ມີຜົງຊູລົດ ແລ້ວກະ ຊູລົດເບິດ ເຫຼືອໜ້ອຍດຽວ. ຄືມັນຕິດກົ້ນບັກຫຼາຍໄປແລ້ວ. ເບິດເທົ່ານີ້ບໍ່? ຍັງຢູ່. ເຂົາປຸງຫຍັງ? ປຸງນ້ຳຕານບໍ່? ຂາວໆ ປຸງເກືອ. ເກືອ ໄອໂອດີນ. ພໍດີເບິດເລີຍ ເປັນງົວ ປາຮ້າຫຍັງ? ປາຮ້າກາແມ່ຫຼຽນ. ບໍ່ເຫັນດອກ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ໃສ່ເກືອນຳບໍ່? ເກືອກໍໃສ່ໜ້ອຍໜຶ່ງ. ກໍ ໃສ່ນ້ຳຕານໜ້ອຍໜຶ່ງ. ຮະ? ສົງໄສຊີ້ນໂຕນັ້ນມັນແບບງົວດຳນະ ຫຼືວ່າຊີ້ນໝູບໍ່? ຊີ້ນງົວ. ງົວໂຕນັ້ນມັນດຳຮອດໃນ. ຊີ້ນມັນຕົກຄ້າງນະ. ຕາມໄປດ້ວຍປາຮ້າເບິ່ງເລີຍ. ມາເດີພີ່ນ້ອງ FC ທຸກທ່ານ ກິນນີ້ໃສ່ຢູ່ວັດ ຈອງໜຶ່ງ ຫຼືວ່າສອງຊ້ອນໂຕະ ຜູ້ວ່າຈະເກືອບສອງຊ້ອນໂຕະນະເບິ່ງ ສອງຊ້ອນໂຕະພຸ້ນແຫຼະພີ່ນ້ອງເນາະ. ຈອງໃຫຍ່. ນ້ຳລາຍແຕກ. ຊີມເບິ່ງ. ຈັ່ງໃດ? ຈັ່ງເລີຍ. ນ້ຳປາ ນ້ຳປາລົງ. ລອງໃສ່ຈອນະ ມັນເປັນ ພໍ. ແຊບແລ້ວບາດນີ້ ຊີ້ນກໍແລ້ວແລ້ວບໍ່? ມີແຕ່ຊອຍແລ້ວ ເປັນໄງບາດ? ແຊບບາດນີ້ ແບບພໍດີຊຳນາຊຳລາເນາະ. ພໍດີນຸ້ມ ສຸກຫຼາຍມັນແບບ ຕ້ອງເອົາສຸກຫຼາຍ ສຸກຫຼາຍແບບມັນແຫ້ງຫຼາຍ ປີ້ງຄັນມະກອກເດ້ ມັນເຢັນເນາະ ມັນເຢັນແລ້ວມັນແຂງ ມັນ ຕຳໝາກຖົ່ວ ແຕ່ຄືບໍ່ໃສ່ມະກອກເລີຍ ລືມ. ໃສ່ສົມໝາກເລັ່ນ ໝາກຂາມ. ລືມໃສ່ໝາກກອກ ແຊບຫຼາຍເລີຍ. ເບິ່ງຊີມເບິ່ງໄງ. ໄປບໍ່ເຂົ້າ ກິນເຂົ້າ. ຂະໜາດບໍ່ທັນໃສ່ໝາກກອກນະ ນົວຄັກ. ແຊບບໍ່? ແຊບ ຊີມເບິ່ງ. ນີ້ກ່ອນກິນເຍອະ. ແຊບ ຊີມເບິ່ງ ແຊບ. ຖ້າກິນພ້ອມກັນເນາະ. ຊີມ ບໍ່ຊີມກໍແຊບ. ອ້າວ ລອງຫາເບິ່ງ. ໂອ້ ແຕ່ກີ້ມັກເບິ່ງ ມັກເບິ່ງ ເຫັນແຕ່ໃນເຟສບຸກເນາະ ເຊຟແບັງເພິ່ນເອົາລົງນະ. ເອົາລະຮະ ແບບມັກເບິ່ງລາຍການແບບ ເສຍດາຍແຕ່ເພິ່ນເຊົາເຮັດເນາະ. ແບ່ງກິນເລີຍ ແບ່ງກິນເລີຍ. ນີ້ ຝູງບິນຕ່ຳ. ຝູງບິນຕ່ຳຢາກຫຼາຍໆໜ້ອຍໜຶ່ງ ຝົນຕົກ ມັນກໍບໍ່ມີໝ່ອງຢູ່. ກຽມຈະກິນແລ້ວລຸງເອີຍ. ໃສ່ແລ້ວ ແລ້ວກໍລຸຍເລີຍລະບາດ. ຕຳໝາກຖົ່ວ. ໃສ່ເລນໄວ້ ນີ້ ແຊບເໝືອນກັນປະລຸງເອີຍ. ໝົດຈໍເຂົ້າມາໄດ້. ໂອ້ ບໍ່ແມ່ນວ່າເວົ້າເອົາແຊບເອົາເລີຍປະລຸງເອີຍ ແບບຊີມເບິ່ງຄຳເມື່ອກີ້ ນົວຄັກ. ໃສ່ໝາກກອກມັນແຮ່ງຈະແບບກົມກ່ອມເລີຍນະ. ໂອ້ຍ. ວົງວຽນຕຳປະລຸງເອີຍ. ຊີ້ນເຮົາກໍຍັງໄດ້ສອງຕອນກໍໄດ້ຢູ່ໃນໄຟ. ແມ່ນບໍ່? ແມ່ນ. ເອີ ໄຄດອກ ໄຄບໍ່ແຫ້ງປານໃດ. ຊີມເບິ່ງ. ເອົາລະ. ແຊບຫຼາຍ ແຊບຫຼາຍ. ເອົາຕົວນ້ອຍນະກໍໄດ້ ຕົວນ້ອຍຕົວນີ້. ຢ່າລະ ບໍ່ງຸ້ມດອກ ເບິ່ງໄວ້. ດຽວກໍແຕ່ງກິນລະ. ນັບແພ້ໃສ່ເຮັດຫຍັງແບບບໍ່ເໝາະສົມກັບລຸງເອີຍ ກາບຂໍອະໄພຫຼາຍໆເດີ. ນີ້ແລ້ວແຫຼະ. ຍັງຫາໝາກກອກ ຍາຍຍັງໄປເກັບໝາກກອກ. ຕອນທີສາມ ແຊບຫຼາຍພຸ້ນ. ໂອ້ ທ່ານຜູ້ຊົມເອີຍ ນີ້ ແລ້ວລະພຸ້ນນະ ລຸງກໍມາອັບເດດເຮັດອາຫານໃຫ້ເບິ່ງ. ສົດໆ ຄັກແນ່ ເກັບມາຈາກຕົ້ນ. ໂອ້ ໝາກດຽວ. ສຸກແລ້ວບໍ່? ສຸກເຊີຍເນາະ. ໂອ້ ມັນຫຼົ່ນ ຄືສຸກ ມັນກໍຫຼົ່ນ. ນີ້ ມັນຊິບໍ່ແຊບ ໃສ່ມືເລີຍນະ ເຮົາລ້າງມືມາ. ລ້າງແລ້ວເນາະ ແບບສະບາຍ ເຮັດກິນເອງພຸ້ນເລີຍ. ແຕ່ວ່າເຮັດຜິດກໍຂໍໂທດຂໍອະໄພ ທີ່ການໃນການບໍ່ເໝາະສົມນະພຸ້ນນະ. ມາຮອດນີ້ກໍຈະໄດ້ອຳລາພາຈາກແລ້ວພຸ້ນນະ ຂໍໂຕກິນເຂົ້ານະ ລົງງານກ່ອນພຸ້ນນະ ເພາະວ່າຄ່ອນຂ້າງຈະສວຍແຫຼະ. ກັບມາຮອດນີ້ກໍຈະໄດ້ປິດຄລິບແລ້ວເດີພຸ້ນນະ. ຝ ຝາກກົດໄລ ກົດແຊ ກົດຕິດຕາມ ແລະ ຮັບຊົມ ເພື່ອເປັນກຳລັງໃຈຊ່ອຍບໍ່ລຸງແດ່ເດີ. ໄປພໍ້ກັນຄລິບໜ້າ. ສຳບາຍດີ. ແມ່ນ.